ເຊຮາຍ ສະບາຍດີ ສະບາຍດີທຸກໆຄົນເນາະ. ມື້ນີ້ມີນາຢູ່ທີ່ຮ້ານຕຳຜູ້ຊາຍຂາຍຫອຍ. ບອກໄດ້ເລີຍວ່າມາຮ້ານນີ້ນະ ເຫັນແຕ່ເມນູແບບຢາກນ້ຳລາຍໄຫຼ. ບອກໄດ້ເລີຍວ່າເປັນຮ້ານໜຶ່ງທີ່ວ່າຫຼາຍໆຄົນທີ່ວ່າມັກໄປກິນເນາະ. ສຳລັບຜູ້ໃດທີ່ວ່າໄດ້ໄປຫຼິ້ນປະເທດໄທ ປະເທດເພື່ອນບ້ານ ຫຼາຍໆຄົນຈະມັກໄປຮ້ານຕຳຜູ້ຊາຍຂາຍຫອຍເນາະ. ບອກໄດ້ເລີຍວ່າບໍ່ຕ້ອງໄປຮອດພຸ້ນກໍໄດ້ ໃນປັດຈຸບັນນີ້ ຢູ່ທີ່ວຽງຈັນຂອງພວກເຮົາມີ ກໍຄືສາຂານະຄອນຫຼວງ ບໍ່ໃກ້ບໍ່ໄກເນາະ ມາຖະໜົນເສັ້ນທາງໄອເຕັກເນາະ ກ່ອນຮອດໄອເຕັກ. ຖ້າວ່າມາຈາກໄຟແດງທາດຫຼວງ ກໍຄືກາຍທະນາຄານກຸງສີມາໜ້ອຍໜຶ່ງ ກໍຈະເຫັນເລີຍຮ້ານຕຳຜູ້ຊາຍຂາຍຫອຍ. ມື້ນີ້ມີນາມາແນະນຳສາມເມນູທີ່ວ່າຈະເອົາມາແນະນຳ ຊຶ່ງຕຳໂຕນີ້ຈະແບບວ່າ ຢາກຈະບອກເລີຍວ່າລາຄາບໍ່ແພງ ຈານບັກໃຫຍ່ໆນີ້ນະ ລາຄາພຽງ 70,000 ກີບເທົ່ານັ້ນເດີ. ຈານໃຫຍ່ໆແບບນີ້ 70,000 ກີບເທົ່ານັ້ນ. ມື້ນີ້ຂໍອະນຸຍາດຊີມເນາະ ຂໍອະນຸຍາດຊີມກັນກ່ອນ ເຫັນແບບອົດໃຈບໍ່ໄດ້ນະ ຂໍອະນຸຍາດຊີມເດີມື້ນີ້. ກຸ້ງເພິ່ນ ປາໝຶກເພິ່ນຈະເປັນປາໝຶກແບບສົດໆເລີຍ. ໄດ້ໃຈຂະໜາດ. ຂໍອະນຸຍາດຄີບກຸ້ງ ມາແລ້ວຕ້ອງກິນກຸ້ງໂຕບັກໃຫຍ່. ປາດ ກຸ້ງໂຕບັກໃຫຍ່ ຂໍອະນຸຍາດ. ໂຕນີ້ແຊບຍັງບໍ່ພໍ ມີບອກວ່າຈານນີ້ມີທັງກຸ້ງ ມີທັງປາໝຶກ ມີທັງປູ. ເບິ່ງຊີ້ນປູເພິ່ນ ປາດໂທ້ ຄວາມສົດ ຄວາມແບບສຸດຍອດເລີຍສຳລັບໂຕນີ້. ຈັກໜ່ອຍຊີມ ມາຊີມໂຕນີ້ກ່ອນ. ໂຕນີ້ຈະເປັນຕຳແບບບໍ່ໃສ່ປາແດກເນາະ. ຂໍອະນຸຍາດຊີມມັນ. ໂຕນີ້ກໍຈະເປັນກຸ້ງ. ໂຕນີ້ເພິ່ນເອີ້ນວ່າເປັນເມນູຕຳທີ່ ໂຕນີ້ຈະເປັນເມນູຕຳສາລີກຸ້ງ. ຂໍອະນຸຍາດຊີມ. ໂຕນີ້ກໍກຸ້ງໂຕບັກໃຫຍ່. ມັນເຕັມປາກ ມັນໂຕໃຫຍ່. ບອກໄດ້ເລີຍວ່າໂຕນີ້ກຸ້ງສົດໆ ເພິ່ນເອີ້ນວ່າກຸ້ງສົດກັບກຸ້ງລວກ ທີ່ວ່າເພິ່ນເອົາມາຕຳປະສົມກັນ. ຜູ້ໃດທີ່ວ່າມັກກິນກຸ້ງສົດກໍກິນກຸ້ງສົດ, ຜູ້ໃດທີ່ວ່າມັກກິນກຸ້ງລວກກໍຄືກິນກຸ້ງລວກ. ຊຶ່ງເມນູນີ້ ໂຕນີ້ລາຄາເທົ່າໃດໂຕນີ້? ຕຳສາລີກຸ້ງ 30,000. ປາ 30,000 ຫຼື 35,000 ເພິ່ນວ່າ. ຂໍອະນຸຍາດຊາວ ມາ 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 ເຮົາຊິຊາວໃຫ້ເບິ່ງ. ພຸ້ນນະ ພຸ້ນນະ ປາ ກຸ້ງ ກຸ້ງ ຢ່າວ່າຈັ່ງຊັ້ນຈັ່ງຊີ້ເນາະ ຂໍອະນຸຍາດນັບໂຕກຸ້ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ບໍ່ໄດ້ນັບບ່ອນເກົ່າໃດ ແປດ ເກົ້າ 10 11 ກັບໂຕມີນາກິນມື້ກີ້ນີ້. ປາດໂທ້ ໂທ້ ໂທ້ 12 ໂຕ ມີ 12 ໂຕ. ເທົ່າໃດກ່ອນລາຄາ? 30,000 ກີບ ອີ່ພໍ່ອີ່ແມ່ເອີຍ. ມາໂລດ ຮ້ານນີ້ນະ ບໍ່ຜິດຫວັງ. ບອກໄດ້ເລີຍວ່າຮ້ານຕຳຜູ້ຊາຍຂາຍຫອຍມີຫຼາກຫຼາຍເມນູ. ຂໍອະນຸຍາດເປີດເມນູໃຫ້ເບິ່ງ ເພາະວ່າເມນູຮ້ານເພິ່ນນີ້ມີຫຼາຍກວ່າ 100 ລາຍການເລີຍແຫຼະເນາະ. ເພາະວ່າປະເພດຕຳ ປະເພດຍຳ ແລ້ວກໍຍັງມີປະເພດ ເພິ່ນເອີ້ນວ່າປະເພດທອດ ປະເພດປີ້ງອີກໃດ໋. ມີຫຼາກຫຼາຍເມນູ. ສຳລັບຜູ້ໃດທີ່ວ່າຢາກກິນແບບເຂົ້າສວຍຈັ່ງຊີ້ນະ ກໍມາໄດ້. ຜູ້ໃດທີ່ວ່າແບບວ່າມັກກິນຕຳຈັ່ງຊີ້ ແນະນຳເລີຍ. ມາປະມານສາມຄົນນີ້ນະ ກິນຕຳແບບຕຳຖາດແບບນີ້ນີ້ ສຸດຍອດ. ຝາກໄວ້ເດີ ຮ້ານຕຳຜູ້ຊາຍຂາຍຫອຍເນາະ. ມີນາມາລອງແລ້ວ ບອກວ່າສຸດຍອດອີ່ຫຼີ. ມາແບບນີ້ນີ້ປະມານຫ້າຄົນນີ້ກໍພໍດີອີ່ມເນາະ. ສ່ຳນີ້ຫ້າຄົນພໍດີອີ່ມ. ຝາກໄວ້ເດີ. ສຳລັບຜູ້ໃດທີ່ວ່າຢາກໄດ້ເບີໂທເພິ່ນ ເຂົ້າໄປເບິ່ງຢູ່ທີ່ເພຈເຟສບຸກຂອງເພິ່ນ ກໍຄືຮ້ານຕຳຜູ້ຊາຍຂາຍຫອຍເນາະ. ຊຶ່ງມື້ນີ້ມີນາຕ້ອງຂໍຂອບໃຈເປັນພິເສດເລີຍ ກໍຄືຮ້ານຕຳຜູ້ຊາຍຂາຍຫອຍ ທີ່ວ່າເອື້ອເຟື້ອສະຖານທີ່ໃນການຖ່າຍທຳ ແລ້ວກໍພ້ອມເມນູແຊບໆໃຫ້ມີນາໄດ້ກິນໃນມື້ນີ້. ຕ້ອງຂໍຂອບໃຈຫຼາຍໆເດີ. ພົບກັນໃນ EP ໜ້າ. ສະບາຍດີ.